ສະບາຍດີທຸກຄົນ, ມື້ນີ້ພານິດຈະມີເລື່ອງເລົ່າພະເຈົ້າຟ້າງຸ່ມ ເຊິ່ງຕໍ່ຈາກ EP ທີ່ແລ້ວ, ເຊິ່ງເລື່ອງລາວຈະເປັນແນວໃດນັ້ນ ດຽວເຮົາຈະມາຮັບຊົມຮັບຟັງພ້ອມກັນເລີຍ. ແຕ່ກ່ອນທີ່ຈະໄປຮັບຊົມຮັບຟັງນັ້ນ, ພານິດຂໍຝາກໃຫ້ທຸກຄົນຊ່ວຍກົດຕິດຕາມ, ກົດໄລ້ໃຫ້ກັບພານິດແດ່ເດີ. ຂໍຂອບໃຈ. ຈາກຕອນທີ່ແລ້ວ, ພະເຈົ້າຟ້າງຸ່ມພ້ອມດ້ວຍຄອບຄົວຖືກລອຍແພລົງໄປທີ່ນະຄອນຂະເໝນແຫ່ງເມືອງອິນທະປັດ ແລະ ໄດ້ຮັບການອຸປະຖຳລ້ຽງດູຈາກເຈົ້າແຜ່ນດິນຂອງຂະເໝນ. ແລະ ພະເຈົ້າຟ້າງຸ່ມກໍໄດ້ເຕີບໂຕທີ່ພະລາຊະວັງ ແລະ ໄດ້ຮັບການສຶກສາທີ່ດີ ແລະ ເຕີບໃຫຍ່. ນອກຈາກນີ້ຍັງໄດ້ພົບຮັກກັບນາງທີ່ມີຊື່ວ່ານາງແກ້ວກັນຍາ ຜູ້ທີ່ເປັນລູກສາວຂອງກະສັດພະເຈົ້າແຜ່ນດິນຂອງຂະເໝນໃນຕອນນັ້ນ ທີ່ມີນ້ຳໃຈສວຍສົດງົດງາມ ແລະ ເປັນທີ່ຖືກພະໄທຂອງທັງສອງພະອົງ ໄດ້ຕົກຫຼຸມຮັກກັນ ແລະ ແຕ່ງງານກັນ. ພະເຈົ້າແຜ່ນດິນຂອງຂະເໝນໄດ້ເຫັນຄວາມສຳຄັນໃນການທີ່ຈະສົ່ງພະເຈົ້າຟ້າງຸ່ມກັບໄປກູ້ຊາດບ້ານເມືອງ ເພື່ອໃຫ້ເປັນປຶກແຜ່ນອັນດຽວ ແລະ ເມື່ອເວລາມັນໄດ້ມາຮອດແລ້ວ ທີ່ເຈົ້າຊາຍນ້ອຍຈະທຳໜ້າທີ່ອັນຍິ່ງໃຫຍ່ໃນການທ້ອນໂຮມພື້ນແຜ່ນດິນລາວ ແລະ ເຕົ້າໂຮມປະຊາຊົນລາວ. ແລະ ນອກຈາກນີ້ ບັນດາຫົວເມືອງຂອງບູຮານກໍໄດ້ຕັ້ງຕົນເປັນເອກະລາດ ເຊັ່ນ ເມືອງສຸໂຂໄທ, ເມືອງກຸງສີອະຍຸດທະຍາ. ບັນດາເມືອງເຫຼົ່ານີ້ໄດ້ແຜ່ອຳນາດລົງໄປສູ່ທາງພາກໃຕ້ ເຮັດໃຫ້ອຳນາດຂອມສັ່ນຄອນລົງ. ພະເຈົ້າແຜ່ນດິນຂະເໝນຈຶ່ງໄດ້ຈັດພິທີບວງສວງອັນຍິ່ງໃຫຍ່ໃຫ້ກັບພະເຈົ້າຟ້າງຸ່ມກ່ອນອອກເດີນທາງ ແລະ ໃຫ້ກຳລັງໃຈແກ່ບັນດາຂຸນພົນເຫຼົ່າທະຫານ ທີ່ຈະຮ່ວມກູ້ຊາດກັບພະເຈົ້າຟ້າງຸ່ມ ເພື່ອທວງບັນລັງແຫ່ງລ້ານຊ້າງໃນປີ ຄ.ສ. 1351. ເຈົ້າຟ້າງຸ່ມກໍໄດ້ນຳກອງທັບຂອມປະມານ 10,000 ຄົນອອກເດີນທາງສູ່ແດນລາວ ເພື່ອທຳການເຕົ້າໂຮມພື້ນແຜ່ນດິນລາວ. ໂດຍພາຍໃຕ້ການສະໜັບສະໜູນຂອງກະສັດຂອມ, ເຈົ້າຟ້າງຸ່ມໄດ້ທີ່ປຶກສາຊັ້ນເອກຈາກພະລາຊະວັງອິນທະປັດ, ເພາະເພິ່ນໄດ້ຊ່ຽວຊານທາງດ້ານລົບເປັນເວລາຍາວນານຫຼາຍປີ, ແລະ ນອກຈາກນີ້ຍັງມີຂຸນຜີຟ້າ ເຊິ່ງເປັນພະລາຊະບິດາທີ່ມີຄວາມຮູ້ທາງດ້ານເສັ້ນທາງ ແລະ ມີຄວາມຮູ້ຈັກສະໜິດຊິດເຄີຍກັບບັນດາຫົວເມືອງລ້ານຊ້າງໃນແຖບລຸ່ມແມ່ນ້ຳຂອງ. ບວກກັບຫົວໜ້າທະຫານທີ່ຜ່ານສະໜາມຮົບມາຢ່າງຍາວນານ ແລະ ມີສີມືໃນການຕໍ່ສູ້. ພ້ອມກັນນັ້ນ, ພະເຈົ້າຟ້າງຸ່ມກໍເປັນຄົນທີ່ມີຄວາມຮູ້ຄວາມສະຫຼາດ ແລະ ວິຊາຍຸດທະການຕໍ່ສູ້ທີ່ເກັ່ງບໍ່ແພ້ຜູ້ໃດ. ເພິ່ນຈະມີຄວາມຮູ້ຄວາມສະຫຼາດໃນຍຸດທະວິທີການຕໍ່ສູ້ ແລະ ກຳນົດສາມຂອນຍຸດທະສາດດັ່ງນີ້: ໜຶ່ງ ເຈລະຈາ, ສອງ ນາບຂູ່ ແລະ ສາມ ບຸກໂຈມຕີ. ສຳລັບການເຈລະຈາ ແມ່ນໄດ້ຜ່ານການແນະນຳຈາກຂຸນຜີຟ້າຜູ້ເປັນພໍ່ ເພື່ອຫຼີກລ່ຽງການຕໍ່ສູ້ອັນຈະເຮັດໃຫ້ສູນເສຍ, ບໍ່ວ່າຈະຊະນະ ຫຼື ແພ້ ກໍເປັນການສິ້ນເປືອງ. ຖ້າຫາກບັນດາເຈົ້າເມືອງຍອມອ່ອນຂໍ້ ກໍຈະບໍ່ມີການຮົບເກີດຂຶ້ນ. ສ່ວນຫາກເມືອງໃດແຂງຂໍ້ ກໍຈະມີການວາງແຜນຢ່າງລະອຽດ ຈາກຂຸນພົນຂອງອານາຈັກອິນທະປັດ ຜູ້ທີ່ມີຄວາມຮູ້ດ້ານວິຊາການຮົບ. ເຈົ້າຟ້າງຸ່ມໄດ້ສົ່ງທູດໄປເຈລະຈາກັບບັນດາເຈົ້າເມືອງຕ່າງໆ ເພື່ອບອກຈຸດປະສົງໃນການທ້ອນໂຮມລາວ. ບາງເມືອງກໍໃຫ້ຄວາມຮ່ວມມື, ບາງເມືອງກໍໄດ້ຕອບປະຕິເສດ. ສ່ວນບັນດາເມືອງທີ່ຕອບປະຕິເສດ ແລະ ແຂງຂໍ້ນັ້ນ ມີເມືອງສີໂຄດຕະບູນ ເຊິ່ງເປັນເມືອງທີ່ມີຄວາມເກົ່າແກ່ ແລະ ເມືອງທີ່ມີກຳລັງທະຫານທີ່ບໍ່ຍອມອ່ອນນ້ອມຕໍ່ພະເຈົ້າຟ້າງຸ່ມ. ນອກຈາກນີ້ຍັງມີເມືອງຊຽງແສນ, ເມືອງວຽງຄຳ, ເມືອງໄຜ່ໜາມ, ເຊິ່ງເມືອງວຽງຈັນກັບເມືອງໄຜ່ໜາມເປັນເມືອງຝາແຝດອ້າຍນ້ອງທີ່ມີກອງກຳລັງຫຼາຍ ແລະ ນອກຈາກນີ້ຍັງມີເມືອງຊຽງຂວາງ ທີ່ຕົກຢູ່ພາຍໃຕ້ການຄອບຄອງຂອງອານາຈັກດາຍຫວຽດ. ເນື່ອງຈາກກຳລັງມີພຽງ 10,000 ນາຍ, ເຈົ້າຟ້າງຸ່ມຈຶ່ງເລີ່ມເຈລະຈາ ແລະ ເຕົ້າໂຮມເອົາເມືອງນ້ອຍກ່ອນ. ເມືອງໃດໄດ້ກໍຕີ, ສ່ວນເມືອງໃດທີ່ບໍ່ໄດ້ກໍປະໄວ້ກ່ອນ. ການທ້ອນໂຮມເມືອງໃຫຍ່ນ້ອຍຂອງທ່ານ ແມ່ນໄດ້ກຳນົດເອົາເມືອງທີ່ເວົ້າພາສາລາວ, ເມືອງທີ່ກິນປາແດກ, ເມືອງທີ່ກິນເຂົ້າໜຽວ, ເມືອງທີ່ເປົ່າແຄນລາວ ແລະ ເມືອງທີ່ຢູ່ເຮືອນຮ້ານ. ສ່ວນເມືອງທີ່ກິນເຂົ້າຈ້າວບໍ່ກິນປາແດກ, ເພິ່ນຈະບໍ່ເຕົ້າໂຮມເອົາ. ເຈົ້າຟ້າງຸ່ມໄດ້ຍົກທັບຂຶ້ນເຕົ້າໂຮມຫົວເມືອງລາວທາງຕາເວັນຕົກ, ນັບຕັ້ງແຕ່ແມ່ນ້ຳຊີ, ແມ່ນ້ຳມູນ ແລະ ໂຄ້ງຂຶ້ນມາທາງເມືອງໂຄລາດ. ເຈົ້າຟ້າງຸ່ມໄດ້ຍົກທັບໄປຕັ້ງຢູ່ບ້ານເມືອງນ້ອຍ, ອຳເພີທະວັດບູລີ, ຈັງຫວັດຮ້ອຍເອັດ. ການທ້ອນໂຮມອານາຈັກລາວລ້ານຊ້າງ ໄດ້ດັງໄກໄປຮອດພະຍາອູ່ທອງ. ພະຍາອູ່ທອງຈຶ່ງສົ່ງສານມາຂໍສຳພັນທະໄມຕີ ແລະ ຍົກລູກສາວໃຫ້ ໂດຍບອກວ່າ ຄັນເຈົ້າຊິກິນບ້ານກິນເມືອງ ໃຫ້ເອົາຕັ້ງແຕ່ດົງພະຍາໄຟ ເມືອງໂຄລາດເປັນຊາຍແດນ. ເຈົ້າອູ່ທອງກໍໄດ້ບອກວ່າ ມີຕຸ້ມຕະກູນຊຽງແສນ ເຊິ່ງເປັນຍາດພີ່ນ້ອງກັນຕັ້ງແຕ່ສະໄໝຂຸນບູລົມ, ຂຸນລໍ ປະຖົມກະສັດແຫ່ງຊຽງທອງ, ຈົ່ງຢ່າໄດ້ຍາດແຍ່ງ ແລະ ຊິງດີຊິງເດັ່ນກັນເລີຍ. ເຊິ່ງໄດ້ມີຮ່ອງຮອຍຫຼັກຖານການຕັ້ງຖານທັບຢູ່ເມືອງນ້ອຍ, ອຳເພີທະວັດບູລີ, ຈັງຫວັດຮ້ອຍເອັດ ແລະ ປະຊາຊົນໃນເຂດນັ້ນໄດ້ຕັ້ງສານເປັນສານພະເຈົ້າຟ້າງຸ່ມ. ລູກຫຼານລາວຜູ້ໃດທີ່ມີໂອກາດກໍສາມາດໄປສັກກາລະບູຊາທ່ານໄດ້. ຫຼັງຈາກເຕົ້າໂຮມຫົວເມືອງອີສານແລ້ວ, ກອງກຳລັງພະເຈົ້າຟ້າງຸ່ມກໍໄດ້ຂ້າມຂອງມາຕີເອົາເມືອງທ່າແຂກ, ເຊິ່ງເປັນເມືອງສີໂຄດຕະບູນທີ່ມີຄວາມເກົ່າແກ່. ການຕໍ່ສູ້ໄປໃນຄວາມດຸເດືອດທີ່ສຸດ ເປັນກຳລັງຂອງພະເຈົ້າຟ້າງຸ່ມກໍສາມາດເອົາຊະນະໄດ້. ຫຼັງຈາກນັ້ນ, ເພິ່ນກໍໄດ້ສືບຕໍ່ຖອນໂຮມເມືອງລາວທາງດ້ານຝັ່ງຕາເວັນອອກ, ເປັນຕົ້ນແມ່ນເມືອງບໍລິຄັນ, ເມືອງຄຳເກີດ ແລະ ໃນເວລານີ້ເອງ ເພິ່ນກໍໄດ້ພົບລະມັງພຸດລາຊະກຸມມານ ເຈົ້າຂຽວຄຳຍໍ ເຈົ້າຊາຍແຫ່ງເມືອງພວນ ທີ່ກຳລັງລີ້ໄພສົງຄາມຈາກການຖືກຮຸກຮານໂດຍອານາຈັກດາຍຫວຽດ. ໂອກາດທີ່ເໝາະສົມ ແລະ ໄດ້ໃຫ້ຄຳສັນຍາກັບເຈົ້າຟ້າງຸ່ມວ່າຈະເຂົ້າຮ່ວມຂະບວນການຕໍ່ສູ້ກູ້ຊາດຖອນໂຮມເມືອງລາວໃນຄັ້ງນີ້ ແລະ ກອງກຳລັງຂອງພະເຈົ້າຟ້າງຸ່ມກໍໄດ້ທຳການບຸກຕີນະຄອນຊຽງຂວາງ. ກອງທັບເມືອງພວນ ແລະ ກອງທັບດາຍຫວຽດກໍອອກມາໂຈມຕີກັນຍິ່ງໃຫຍ່ ແລະ ໃນທີ່ສຸດກອງກຳລັງຂອງພະເຈົ້າຟ້າງຸ່ມ ແລະ ເຈົ້າຂຽວຄຳຍໍກໍໄດ້ຮັບໄຊຊະນະ. ເຈົ້າຟ້າງຸ່ມໄດ້ປົດພະເຈົ້າຄຳຄົມຜູ້ເປັນພໍ່ ແລະ ສະຖາປະນາພະເຈົ້າຂຽວຄຳຍໍໃຫ້ເປັນກະສັດແຫ່ງເມືອງພວນ, ພ້ອມກັບກຳນົດເອົາເຂດແດນສັນພູຫຼວງເປັນຊາຍແດນລະຫວ່າງຫວຽດກັບລາວໃນຄາວນັ້ນ, ເຊິ່ງເປັນອານາຈັກທີ່ຍິ່ງໃຫຍ່ ແລະ ມີກຳລັງ ແລະ ສະບຽງອາວຸດທີ່ມະຫາສານ. ຈາກນັ້ນເພິ່ນຈຶ່ງບຸກໂຈມຕີເມືອງວຽງຄຳ, ເມືອງວຽງຈັນ, ແຕ່ສອງເມືອງແຝດນີ້ມີກຳລັງ ແລະ ອາວຸດທີ່ບໍ່ນ້ອຍໜ້າພະເຈົ້າຟ້າງຸ່ມ. ພ້ອມທັງເຈົ້າເມືອງວຽງຈັນ ແລະ ເຈົ້າເມືອງວຽງຄຳເປັນອ້າຍນ້ອງກັນ, ເປັນເມືອງຝາແຝດຈຶ່ງຮ່ວມມືໃຈກັນຕໍ່ສູ້ຕ້ານພະເຈົ້າຟ້າງຸ່ມ. ເຮັດໃຫ້ກອງກຳລັງຂອງພະເຈົ້າຟ້າງຸ່ມບໍ່ສາມາດຕີສອງເມືອງນີ້ໄດ້, ຈຶ່ງຖອຍທັບ. ຈາກນັ້ນເຈົ້າຟ້າງຸ່ມໄດ້ຍົກທັບໄປທາງເມືອງຊະນະຄາມ, ມີຮ່ອງຮອຍການຕັ້ງຖານທັບຢູ່ເຂດປາກແມ່ນ້ຳເຮືອງ ເພື່ອລວບລວມເອົາບັນດາຫົວເມືອງເຫຼົ່ານັ້ນ. ຂ່າວຄາວນີ້ໄດ້ເຮັດໃຫ້ວົງກະສັດແຫ່ງຊຽງທອງມີການສັ່ນສະເທືອນ, ໃນຂະນະທີ່ພະເຈົ້າຄຳຮຽວຂຶ້ນປົກຄອງບັນລັງນະຄອນຊຽງທອງໃນຂະນະນັ້ນ ແລະ ພະເຈົ້າຄຳຮຽວໄດ້ຍົກທັບມາຕັ້ງແຄມຢູ່ທີ່ເມືອງພຽງ, ໃນປັດຈຸບັນເອີ້ນວ່າດົງພະຍາຄຳຮຽວ, ຢູ່ບ້ານນາກອກ ເມືອງພຽງ ແຂວງໄຊຍະບູລີ. ກອງທັບເຈົ້າຟ້າງຸ່ມ ແລະ ພະຍາຄຳຮຽວ ໄດ້ຕໍ່ສູ້ກັນ ແລະ ປະທະກັນຢ່າງດຸເດືອດ ທີ່ທົ່ງນາຕ້ອມຕົ້ນມະຂາມໃຫຍ່ທີ່ບ້ານນາກອກ ແລະ ຜົນກໍຄືເປັນກອງທັບຂອງພະຍາຄຳຮຽວຕ້ອງໄດ້ຖອຍທັບມາຕັ້ງຖານທັບຢູ່ເຂດເມືອງໄຊຍະບູລີໃນປັດຈຸບັນ. ກອງທັບຂອງພະເຈົ້າຟ້າງຸ່ມໄດ້ຕາມຕີຢ່າງຕິດໆ ແລະ ມີໄຊຊະນະເໜືອກວ່າກອງທັບພະຍາຄຳຮຽວໃນເຂດບ້ານນາຍາວ, ບ້ານນາລາໃນປັດຈຸບັນນັ້ນເອງ.